ການສົ່ງເສີມການລ້ຽງໄກ່ພື້ນເມືອງ ຫຼື ໄກ່ລາດ ເປັນກິດຈະກຳໜຶ່ງທີ່ໂຄງການພັດທະນາຊີວະນານາພັນກະສິກຳ ຫຼື ຕາບີ ໄດ້ໃຫ້ການສະໜັບສະໜູນ ໂດຍມີເປົ້າໝາຍເພື່ອອະນຸລັກ ແລະ ຜະລິດແນວພັນໄກ່ພື້ນເມືອງ ດ້ວຍວິທີການທີ່ຍືນຍົງ, ເພີ່ມຊະນິດຂອງຊີວະນານາພັນກະສິກຳ ຜ່ານການປູກພືດຜັກຕ່າງໆ ໃຫ້ເປັນອາຫານໄກ່, ປັບປຸງໂພຊະນາການ ດ້ວຍການໃຫ້ຊາວບ້ານມີຊີ້ນບໍລິໂພກ ແລະ ຍົກລະດັບລາຍຮັບຜ່ານການຜະລິດໄກ່ເພີ່ມຂຶ້ນ, ປັບປຸງແນະນຳການໃຫ້ອາຫານ, ການປ້ອງກັນພະຍາດແບບປະສົມປະສານກັບຄວາມຮູ້ທ້ອງຖິ່ນ ແລະ ການເຜີຍແຜ່, ທີ່ສຳຄັນ ເພີ່ມການມີສ່ວນຮ່ວມຂອງສະມາຊິກພາຍໃນຄອບຄົວ ກໍຄືຄົນຊົນເຜົ່າ ໃຫ້ມີເຕັກນິກວິຊາການອັນໃໝ່ ຕາມທິດທາງແຜນການຂອງພາກລັດວາງອອກ, ໂດຍສະເພາະການຄ້ຳປະກັນທາງດ້ານສະບຽງອາຫານ ແລະ ການຫຼຸດຜ່ອນຄວາມທຸກຍາກໃຫ້ປະຊາຊົນເຂດພູດອຍ ແຕ່ນີ້ຮອດປີ 2015. ຍົກລະດັບການລ້ຽງສັດປີກພື້ນເມືອງໃນຂົງເຂດຊົນນະບົດ ໃຫ້ມີສຸຂະອະນາໄມ ແລະ ປອດໄພຕໍ່ຜູ້ບໍລິໂພກ. ໂຄງການຈຶ່ງເລີ່ມຈັດຕັ້ງປະຕິບັດກິດຈະກຳດັ່ງກ່າວ ໂດຍອີງຕາມການສຶກສາຕ່ອງໂສ້ດ້ານການຕະຫຼາດ ແລະ ມູນເຊື້ອຂອງຊາວບ້ານຢູ່ເມືອງພູກູດ ແຂວງຊຽງຂວາງ ທີ່ໄດ້ເອົາການລ້ຽງໄກ່ພື້ນເມືອງຄຽງຄູ່ກັບຊີວິດປະຈຳວັນ. ເຫັນໄດ້ວ່າເຂົາເຈົ້າມີຄວາມສົນໃຈ ຢາກປັບປຸງວິທີການລ້ຽງໄກ່ຂອງເຂົາເຈົ້າໃຫ້ດີຂຶ້ນ, ຈຶ່ງປະສານງານກັບພະແນກກະສິກຳ ແລະ ປ່າໄມ້ແຂວງ, ຫ້ອງການກະສິກຳ ແລະ ປ່າໄມ້ເມືອງ, ໄລຍະໜຶ່ງຢູ່ເຂດເຄິ່ງລ້ອງຮາງ ແລະ ໄລຍະສອງຢູ່ທີ່ເຂດທ້າຍລ້ອງຄານ ເມືອງພູກູດ, ສ້າງສູນບໍລິການຝຶກອົບຮົມເຕັກນິກດ້ານຕ່າງໆ ເຊັ່ນ ເຕັກນິກການສ້າງຄອກ, ການຄັດເລືອກພໍ່ແມ່ພັນ, ການອະນຸບານໄກ່ນ້ອຍ, ການໃຫ້ອາຫານ, ການປ້ອງກັນພະຍາດ ແລະ ການນຳໃຊ້ຢາສະໝຸນໄພພື້ນບ້ານ ຫຼື ຊີວະນານາພັນກະສິກຳ ເຂົ້າໃນການປ້ອງກັນພະຍາດ, ລວມເຖິງການອຳນວຍຄວາມສະດວກດ້ານການຕະຫຼາດ. ກິດຈະກຳສົ່ງເສີມການລ້ຽງໄກ່ພື້ນເມືອງເນາະ, ຜ່ານມາກະປະຊາຊົນກະເຄີຍລ້ຽງ ເລື່ອງລ້ຽງໄກ່ເນາະ, ພາຍຫຼັງລ້ຽງ ແຕ່ວ່າບັນຫາກະຄືເລື່ອງພະຍາດເຮັດໃຫ້ສັດນີ້ຕາຍ ແລ້ວກະມັນບໍ່ຂະຫຍາຍໂຕດີຫັ້ນນະ, ຄ້າຍໆວ່າ ອັນນັ້ນ ປະຊາຊົນລ້ຽງມາຮອດສ່ວນໃດສ່ວນໜຶ່ງແລ້ວ ຮອດລະດູມັນ ແລ້ວສັດໃຫ້ຕາຍ ແລ້ວກະເຮັດໃຫ້ລາຍຮັບຂອງຄອບຄົວຕໍ່ວຽກງານໂຕນີ້ນີ້ ຄ່ອນຂ້າງວ່າບໍ່ໄດ້ດີລະຜ່ານມາ. ພາຍຫຼັງຈາກໂຄງການພວກເຮົາເຂົ້າໄປ ມີການຈັດຕັ້ງກຸ່ມເນາະ ແລ້ວກະມີການຝຶກອົບຮົມເລື່ອງເຕັກນິກການລ້ຽງ, ເຕັກນິກການໃຫ້ອາຫານ, ເຕັກນິກການຮັກສາສຸຂະພາບ, ເຮັດໃຫ້ກຸ່ມພວກນີ້ນີ້ສາມາດເຮັດໃຫ້ໄກ່ເຂົາເຈົ້າຂະຫຍາຍໂຕໄດ້ດີ. ແຕ່ກ່ອນຫັ້ນນະ ໂຄງການເຮົາບໍ່ໄດ້ເຂົ້າຫັ້ນນະ, ເຂົ້າໄປຈັດຕັ້ງກຸ່ມ ບໍ່ໄດ້ທັນໄປສົ່ງເສີມເຕັກນິກໃຫ້ເຂົາເຈົ້ານະ, ປະຊາຊົນຊິມີລາຍຮັບ ຕາມເຂົາເຈົ້າລາຍງານຢູ່ໃນເບື້ອງຕົ້ນນັ້ນ 200,000 ຫາ 400,000 ກີບຕໍ່ຄອບຄົວແຕ່ກ່ອນ. ພາຍຫຼັງໂຄງການຂອງພວກເຮົາເຂົ້າໄປ ມີການຈັດຕັ້ງກຸ່ມ, ມີການຝຶກອົບຮົມເລື່ອງເຕັກນິກການລ້ຽງ, ການໃຫ້ອາຫານ, ການຮັກສາສຸຂະພາບແນວໃດ, ເຮັດໃຫ້ປັດຈຸບັນນີ້ຄອບຄົວກຸ່ມລ້ຽງໄກ່ນີ້ສາມາດມີລາຍຮັບຈາກ 2 ລ້ານຫາ 6 ລ້ານໂດຍສະເລ່ຍຕໍ່ປີເນາະ. ເຮັດໃຫ້ອັນນີ້ແຫຼະມັນບົ່ງບອກໃຫ້ວ່າ ຫາກເຮົາລ້ຽງຕາມເຕັກນິກແທ້ ຈະເຮັດໃຫ້ປະຊາຊົນມີລາຍຮັບ, ສາມາດແກ້ໄຂໄດ້ເລື່ອງຄວາມທຸກຍາກຂອງປະຊາຊົນເນາະ. ການສົ່ງເສີມລ້ຽງໄກ່ພື້ນເມືອງເລີ່ມແຕ່ເດືອນທັນວາ 2012 ເປັນຕົ້ນມາ, ມີຫຼາຍກວ່າ 195 ຄອບຄົວໃນ 18 ບ້ານໄດ້ຮັບຜົນປະໂຫຍດ. ໃນນັ້ນ 10 ຄອບຄົວຂອງກຸ່ມບ້ານປຸງໝັ້ນ ສາມາດລ້ຽງໄກ່ພື້ນເມືອງໄດ້ 100 ເຖິງ 150 ໂຕຕໍ່ຄອບຄົວ, ຕ່າງຈາກເມື່ອກ່ອນ 7 ເຖິງ 8 ເທົ່າ, ມີພໍ່ແມ່ພັນເພີ່ມຂຶ້ນ 5 ເຖິງ 10 ໂຕຕໍ່ຄອບຄົວ. ການຂາຍໄກ່ແຕ່ລະຄັ້ງ ແມ່ນມີກຸ່ມຜູ້ຊື້ມາຮັບຊື້ເຖິງທີ່, ບາງຄອບຄົວກໍນຳໄປຂາຍເອງຕາມທ້ອງຕະຫຼາດ. ສະເລ່ຍລາຍຮັບຄອບຄົວໜຶ່ງຕົກຢູ່ປະມານ 7 ລ້ານກວ່າກີບຕໍ່ປີ, ລວມ 10 ຄອບຄົວ ຈະຕົກເປັນມູນຄ່າເຖິງ 79 ລ້ານກີບຕໍ່ປີ, ສາມາດເປັນແບບຢ່າງຂະຫຍາຍອອກສູ່ກຸ່ມບ້ານອື່ນໆໄດ້ຢ່າງມີປະສິດທິຜົນ. ກຸ່ມຂອງພວກຂ້າພະເຈົ້າມີຢູ່ 10 ຄອບຄົວນະ, ເລີ່ມຕົ້ນເຂົ້າຕອນທຳອິດ ແລ້ວແມ່ນໂຄງການຂອງຕາບີ ໂຄງການຍ່ອຍ ໂຄງການລ້ຽງໄກ່ພື້ນເມືອງຂອງຕາບີນີ້ ໄດ້ລົງມາຝຶກອົບຮົມໃຫ້ກຸ່ມຂ້າພະເຈົ້າ ແມ່ນວັນທີ 27 ຫາວັນທີ 29 ເດືອນ 12 ປີ 2010 ນະ. ຖືວ່າຕອນເມື່ອກ່ອນລະ ກຸ່ມຂອງຂ້າພະເຈົ້ານີ້ມີໄກ່ທັງໝົດຢູ່ໃນກຸ່ມຫັ້ນ ແມ່ນຄອບຄົວໜຶ່ງມີພຽງແຕ່ 20 ຫາ 25 ໂຕ ແລະ ຜ່ານການຝຶກອົບຮົມຈົບລົງໄປ ຊາວບ້ານຂອງພວກເຮົາ ຂອງພວກຂ້າພະເຈົ້ານີ້ກໍໄດ້ເລີ່ມຕົ້ນກັນສ້າງສວນອາຫານ ແລ້ວກໍສ້າງຄອກຄັດເລືອກແນວພັນ ເຂົ້າລ້ຽງຢູ່ໃນອັນຄອກຫັ້ນມີທັງໝົດລະແມ່ນສະເລ່ຍແຕ່ຄອບຄົວໜຶ່ງ 30 ໂຕເທົ່ານັ້ນ. ການລ້ຽງຂອງພວກຂ້າພະເຈົ້ານີ້ນະ ເຫັນວ່າໄດ້ 3 ເດືອນແລ້ວໄດ້ຂາຍໄກ່ຈຳນວນທີ່ເອົາເຂົ້າລ້ຽງຢູ່ໃນຄອກທຳອິດຫັ້ນ ຖືວ່າຂາຍອອກໄປຄອບຄົວໜຶ່ງກໍຂາຍປະມານ 20 ປາຍໂຕນີ້ແຫຼະ ແລ້ວກໍໄດ້ຄ່າກິນແດ່. ຈາກຫັ້ນກໍໄກ່ນ້ອຍເກີດເພີ່ມຫັ້ນນະ ຖືວ່າໄລຍະ 3 ເດືອນຫັ້ນ ໄກ່ນ້ອຍເກີດເພີ່ມລະ ແມ່ໜຶ່ງກໍໄດ້ປະມານ 9 ຫາ 10 ໂຕ 10 ໂຕປະມານນັ້ນແຫຼະເນາະ. ແລະຈາກຫັ້ນໄປ ຖືວ່າກຸ່ມຂອງພວກຂ້າພະເຈົ້າເຫັນວ່າມັນລ້ຽງໄດ້ດີ ເຮັດຕາມເຕັກນິກນີ້ຖືວ່າໄດ້ດີ. ຄັນເມື່ອໄດ້ດີແລ້ວ ກໍໄດ້ເພີ່ມສວນອາຫານຂຶ້ນຈຳນວນໜຶ່ງ ແລ້ວກໍໄດ້ເພີ່ມພໍ່ພັນແມ່ພັນຂຶ້ນ. ໃນເມື່ອກ່ອນລະ ພໍ່ພັນແມ່ພັນໃນຄອບຄົວໜຶ່ງກໍມີພຽງແຕ່ຫ້າໂຕ ໂຕຜູ້ກໍສອງໂຕ ແລ້ວໄດ້ເພີ່ມພໍ່ພັນແມ່ພັນຂຶ້ນໄປເປັນຄອບຄົວໜຶ່ງ 15 ໂຕ ແລ້ວພໍ່ພັນກໍສາມໂຕ ຕາມອັນໂຄງການໄດ້ແນະນຳ ແລ້ວກໍອັນສິດສອນໃຫ້. ຈາກຫັ້ນມາຖືວ່າການສະຫຼຸບກ່ຽວກັບອັນການໄດ້ໝົດປີນີ້ ເຫັນວ່າມີຜົນໄດ້ຮັບສູງ ລາຍຮັບຖືວ່າຂຶ້ນສູງ. ຖ້າທຽບໃສ່ໃນເມື່ອກ່ອນລະ ການລ້ຽງໄກ່ນີ້ ລ້ຽງແບບປະຖົມປະຖານລະ ຖືວ່າໄດ້ ຄິດໄລ່ເປັນເງິນນີ້ ຄອບຄົວໄດ້ຫຼາຍສຸດກໍຊິແມ່ນ 600,000 ກີບຕໍ່ປີ. ລະຖືວ່າມາຮອດອັນໄລຍະປັດຈຸບັນນີ້ ຄອບຄົວຂອງກຸ່ມລ້ຽງໄກ່ຂອງພວກຂ້າພະເຈົ້າລະ ຢູ່ໃນກຸ່ມລະຖືວ່າໄດ້ຢູ່ 79 ລ້ານ ໝົດປີ. ລະສະເລ່ຍລະໄດ້ຄອບຄົວໜຶ່ງ 7 ລ້ານ 9 ແສນ. ຂັ້ນຕອນການລ້ຽງໃນເບື້ອງຕົ້ນ. ຫຼັງຈາກທີ່ແມ່ໄກ່ຟັກອອກມາໄດ້ປະມານ 1 ອາທິດ, ໃຫ້ຢອດຢາວັກຊິນປ້ອງກັນພະຍາດອະຫິວາ ຫຼື ໃຊ້ຢາສະໝຸນໄພທີ່ກະກຽມໄວ້ປະສົມກັບນ້ຳ ແລະ ເອົາພາກສ່ວນສົບຂອງໄກ່ນ້ອຍຈຸ່ມລົງໜຶ່ງເຖິງສອງຄັ້ງ, ພ້ອມກັບການໃຫ້ອາຫານ ແລະ ນ້ຳສະໝຸນໄພໃຫ້ກິນໄປຕະຫຼອດ. ທີ່ສຳຄັນໃຫ້ນຳເອົາແມ່ໄກ່ເຂົ້າຂັງລວມກັບລູກໄກ່ປະມານ 21 ວັນ ເພື່ອໃຫ້ຄວາມອົບອຸ່ນ ຫຼື ຈະໃຊ້ດອກໄຟແທນກໍໄດ້. ຖ້າໄກ່ມີອາຍຸຫຼຸດລື່ນກັນຫຼາຍ, ໃຫ້ແຍກອອກເປັນແຕ່ລະປະເພດ, ເພາະຈະເປັນການຍາກຕໍ່ການຈະເລີນເຕີບໂຕ. ປະເພດອາຫານ. ເລີ່ມຕົ້ນແມ່ນໃຊ້ເຂົ້າປຽນ, ຮຳ ແລະ ຫົວອາຫານ ປະສົມກັບພືດຜັກຊະນິດຕ່າງໆ ທີ່ຫາໄດ້ງ່າຍໃນທ້ອງຖິ່ນ ໃຫ້ກິນມື້ລະສາມເຖິງສີ່ຄັ້ງ ຫຼື ຄອບຄົວໃດມີເງື່ອນໄຂສະດວກ ໃຫ້ໃຊ້ຮຳ, ເຂົ້າ, ສາລີ, ມັນຕົ້ນ, ໃບກະຖິນ, ຝຸ່ນຈາກກະດູກ ຫຼື ຫອຍທີ່ຫາໄດ້ຕາມທຳມະຊາດ ບົດປະສົມກັນ ກໍຈະເປັນອາຫານທີ່ມີປະສິດທິພາບດີຕໍ່ການຈະເລີນເຕີບໂຕຂອງໄກ່. ຂັ້ນຕອນການປຸງແຕ່ງຢາສະໝຸນໄພທີ່ຊາວບ້ານນິຍົມໃຊ້ແມ່ນປະກອບມີ ຫົວຂ່າ 0.4 ກິໂລ, ຫົວສີໄຄ 0.4 ກິໂລ, ຫົວຜັກທຽມ 0.2 ກິໂລ ແລະ ເກືອໜຶ່ງບ່ວງແກງ, ແລ້ວນຳມາຊອຍ ແລະ ຕຳໃຫ້ເຂົ້າກັນ. ຈາກນັ້ນໃຫ້ປະສົມກັບນ້ຳ 5 ລິດ, ປະໄວ້ 5 ວັນ ກໍສາມາດນຳໃຊ້ໄດ້. ດ້ວຍອັດຕາສ່ວນ 1 ບ່ວງແກງປະສົມກັບນ້ຳ 5 ລິດ ແລ້ວໃຫ້ໄກ່ກິນເປັນປະຈຳ. ນອກຈາກນັ້ນຍັງມີ ຜັກຄາວທອງ 1 ກິໂລ, ຜັກຂະ 3 ກິໂລ, ເຄືອເຂົາຫໍ່ 6 ກິໂລ ແລະ ນ້ຳຕານ 1 ກິໂລ, ປະສົມກັບນ້ຳ 10 ລິດ, ປະໄວ້ 10 ວັນ, ຫົວເຊື້ອ, ນຳມາປະສົມນ້ຳໃນອັດຕາສ່ວນ 1 ບ່ວງແກງຕໍ່ນ້ຳ 1 ລິດ. ຜ່ານມາເນາະ ເຮົາລ້ຽງໄກ່ແລ້ວແມ່ນທຳມະຊາດ ຕາມເກີດຕາມເປັນ. ມື້ເຊົ້າກໍແມ່ນປ່ອຍໄປແລ້ວແມ່ນມີ 10 ຄືນມາກໍມີຫ້າມີຫົກ. ແລ້ວກໍແມ່ນມີໂຄງການມາຊ່ວຍເຫຼືອ ມາຝຶກອົບຮົມ ແລ້ວແມ່ນລ້ຽງຕາມໂຄງການ. ປັດຈຸບັນກໍແມ່ນເອີ້ນວ່າເພີ່ມຫັ້ນແຫຼະເນາະ ອັນມື້ທຳອິດກໍມີ 20 ປາຍ 30 ນີ້ ແລ້ວປັດຈຸບັນນີ້ກໍມີຢູ່ 50-60 ແລ້ວ. ພໍ່ພັນແມ່ພັນມານີ້ກໍ ພໍ່ພັນມີສາມໂຕ ພໍ່ແມ່ມັນລະແມ່ນມີ 14-15 ໂຕ. ຢູ່ໃນກຸ່ມຂອງເຮົາອັນປີນີ້ເນາະ ແມ່ນເຮົາແມ່ນໄດ້ຂາຍແລ້ວແມ່ນໄດ້ຢູ່ລ້ານກັບ 86 ພັນປີນີ້ນະ. ຜ່ານມາເນາະ ຂ້າພະເຈົ້າບໍ່ໄດ້ເຄີຍລ້ຽງແນວນີ້. ລ້ຽງຜ່ານມານີ້ລ້ຽງທຳມະຊາດ ແບບວ່າລ້ຽງເຮົາບໍ່ຮູ້ວິທີລ້ຽງເນາະ ປ່ອຍມັນຕາຍຖິ້ມລ້າໆ ເຮົາແບບວ່າບໍ່ໄດ້ຄ້ຳໄດ້ຂາຍຫັ້ນນະ ມີແຕ່ລ້ຽງທຳມະຊາດເຮົານີ້. ແລ້ວບັດນີ້ຮູ້ວິທີແນວນີ້ແລ້ວ ເຮົາກໍຊິບໍ່ປ່ອຍໃຫ້ມັນຕາຍຖິ້ມລ້າເນາະ. ເພື່ອສົ່ງເສີມລ້ຽງໄກ່ພື້ນເມືອງທີ່ໄດ້ທັງປະລິມານ ແລະ ຄຸນນະພາບ, ທີມງານຂອງໂຄງການຊີວະນານາພັນກະສິກຳ ຍັງໄດ້ສືບຕໍ່ຂະຫຍາຍລົງກຸ່ມບ້ານປົວ, ຄຸ້ມປົວ ແລະ ບ້ານລ້ອງຄານ, ຄຸ້ມພຽງດີ, ເຊິ່ງປັດຈຸບັນແມ່ນຈັດຕັ້ງປະຕິບັດໄດ້ຫຼາຍຄອບຄົວ, ໂດຍອີງໃສ່ຜົນສຳເລັດໃນບັນດາກິດຈະກຳທີ່ຜ່ານມາ ແລະ ຈະເນັ້ນໜັກຕື່ມໃນເລື່ອງພໍ່ແມ່ພັນ, ການໃຫ້ອາຫານ, ການປ້ອງກັນພະຍາດ ແລະ ໄລຍະການລ້ຽງໃຫ້ສັ້ນລົງ, ເພື່ອຫຼຸດຜ່ອນຕົ້ນທຶນ, ເພີ່ມລາຍຮັບໃຫ້ສູງຂຶ້ນ. ນອກນັ້ນຍັງໄດ້ຈັດທັດສະນະສຶກສາ, ນຳພາຊາວບ້ານເບິ່ງບ່ອນທີ່ເຮັດໄດ້, ບວກກັບການຈັດສັນທຶນຮອນສຸກເສີນໃນກໍລະນີຈຳເປັນ. ໃນການລ້ຽງໄກ່ພື້ນເມືອງມາໄລຍະໜຶ່ງເນາະ ກໍເຫັນອັນດີເນາະ ແລ້ວກໍບັນຫາທີ່ວ່າຍັງບໍ່ທັນເຮັດໄດ້ເນາະ. ສະນັ້ນໄລຍະທີສອງນີ້ເນາະ ຈຶ່ງໄດ້ຂໍທຶນຈາກໂຄງການພັດທະນາລະບົບນິເວດກະສິກຳ ຫຼືວ່າໂຄງການຕາບີນີ້ ມາຈັດຕັ້ງປະຕິບັດຢູ່ໃນໄລຍະສອງເນາະ. ຢູ່ໃນໄລຍະສອງນີ້ເນາະ ຈະບໍ່ແມ່ນເລື່ອງການຝຶກອົບຮົມເນາະ, ເຮົາຈະມາປະເມີນເນາະ, ປະເມີນຄືນວ່າການຈັດຕັ້ງປະຕິບັດໃນໄລຍະທີໜຶ່ງຫັ້ນ ເຮົາເຮັດກັນໄດ້ສ່ຳໃດເນາະ. ຫຼັງຈາກເຮົາປະເມີນ ເຮົາຮູ້ເຫດຜົນເນາະ ທີ່ວ່າເຂົາຈັດຕັ້ງກັນບໍ່ໄດ້, ບັນຫາຕ່າງໆ ມັນຈະລວມມີ ໜຶ່ງ ອັນດີ, ສອງ ອັນອ່ອນ, ສາມ ບັນຫາທີ່ກະທົບໃນເວລາທີ່ເຂົາດຳເນີນກິດຈະກຳເນາະ. ໜຶ່ງມາແລ້ວແມ່ນເຮົາຈະເນັ້ນເລື່ອງການປັບປຸງຄອກເນາະ, ອັນທີສອງເນາະ ເລື່ອງການຮົ້ວອ້ອມຫຍັງຕ່າງໆ, ອັນທີສາມ ເຮົາຈະມາເນັ້ນໜັກເລື່ອງການອະນຸບານໄກ່ເນາະ, ອະນຸບານໄກ່ຢູ່ໃນໄລຍະທີ່ວ່າມັນໃຫຍ່ພໍສົມຄວນ ເຮົາຈຶ່ງປ່ອຍເນາະ ຕາມທີ່ວ່ານັ້ນຫັ້ນ. ອັນທີສີ່ມານີ້ເນາະ ເຮົາຈະມາເນັ້ນເລື່ອງສະໝຸນໄພເນາະ, ສະໝຸນໄພ. ທີຫ້າ ອາຫານ. ອັນທີຫົກມາເລີຍແມ່ນການນຳໃຊ້ການສັກຢາປ້ອງກັນນີ້ ໃຫ້ມັນຄົບຕາມທີ່ວ່າຊ່ວງລະດູການ ຫຼືວ່າອາຍຸຂອງຢາທີ່ວ່າຕ້ອງໃຫ້ໄດ້ສັກເນາະ, ຖືວ່າມັນເປົ້າໝາຍເຮົາຈະເລັງໃສ່ສ່ວນນີ້ເນາະ. ຈາກຜົນການສົ່ງເສີມລ້ຽງໄກ່ພື້ນເມືອງຂອງໂຄງການພັດທະນາຊີວະນານາພັນກະສິກຳ ກໍຄືຂະແໜງກະສິກຳ ແລະ ປ່າໄມ້ ໄດ້ເຮັດໃຫ້ຫຼາຍໆຄອບຄົວຮູ້ອະນຸລັກ ແລະ ຜະລິດແນວພັນໄກ່ພື້ນເມືອງ ດ້ວຍຮູບແບບທີ່ຍືນຍົງແລ້ວ ຍັງເຮັດໃຫ້ຊາວບ້ານຮູ້ນຳໃຊ້ເຕັກນິກອັນໃໝ່ ເຊັ່ນ ການປຸງແຕ່ງຢາພື້ນເມືອງ ແລະ ສູດອາຫານທີ່ຫາໄດ້ໃນທ້ອງຖິ່ນ. ພ້ອມນັ້ນ ຍັງຫຼຸດອັດຕາການຕາຍຂອງໄກ່ລົງໄດ້ 40 ເປີເຊັນ. ຊາວບ້ານມີລາຍຮັບເພີ່ມ ແລະ ສາມາດບໍລິໂພກໄກ່ເພີ່ມຂຶ້ນ 2 ເຖິງ 5 ໂຕຕໍ່ເດືອນ. ສະເລ່ຍລາຍຮັບໃນບັນດາຄຸ້ມບ້ານເຂດເຄິ່ງລ້ອງຮາງ ແລະ ເຂດທ້າຍລ້ອງຄານ ປະມານ 250,000 ເຖິງ 550,000 ກີບຕໍ່ເດືອນຕໍ່ຄອບຄົວ. ທ ຖ້າສົມທຽບໃສ່ບັນດາຄາດໝາຍແຜນພັດທະນາກະສິກຳ ແລະ ປ່າໄມ້, ໂຄງການພັດທະນາຊີວະນານາພັນກະສິກຳ ຫຼື ຕາບີ ແມ່ນເປັນສ່ວນສຳຄັນໃນການອຳນວຍຄວາມສະດວກ ດ້ານການຕອບສະໜອງທຶນຮອນ, ເຕັກນິກວິຊາການ ແລະ ຊຸກຍູ້ສົ່ງເສີມການຜະລິດທີ່ຫຼາກຫຼາຍຮູບແບບ, ໂດຍກຳນົດເອົາການສ້າງຄອບຄົວຕົວແບບເປັນມາດຕະການຕົ້ນຕໍໃນການພັດທະນາເພື່ອແກ້ໄຂຄວາມທຸກຍາກ, ຮັບປະກັນດ້ານສະບຽງອາຫານ ແລະ ການຜະລິດກະສິກຳເປັນສິນຄ້າ, ສ້າງລາຍຮັບໃຫ້ປະຊາຊົນເຂດພູດອຍ ຕາມທິດທາງແຜນພັດທະນາຂອງຂະແໜງກະສິກຳ ແລະ ປ່າໄມ້ ກໍຄືບັນດາໂຄງການຍ່ອຍຂອງຕາບີ ທີ່ກຳລັງດຳເນີນການຢູ່ບັນດາແຂວງເປົ້າໝາຍໃນປັດຈຸບັນນີ້.